ຈື່ໄດ້ວ່າຕອນນັ້ນ 2020 ດົມ ລອງເບິ່ງເບາະນີ້ນະ ຊື້ຫຼຽນໄວ້ ແລ້ວກະມື້ອື່ນມື້ຮືໄດ້ເງິນເລີຍ ເພິ່ນວ່າ. ແຄ່ມີເງິນ ຊື້ຫຍັງກະໄດ້ເງິນ. ບິດຄອຍມັນເປັນຫຼຽນໜຶ່ງທີ່ຢູ່ໃນຊື່ຂອງຄຣິບໂຕເຄີເຣນຊີ. ຕະຫຼາດນີ້ມັນຄ່ອນຂ້າງໂຫດຮ້າຍ. Map to Your Mind EP ນີ້ເນາະ ຖືວ່າເປັນ EP ທີ່ພິເສດຫຼາຍ ເພາະວ່າຕ້ອງຖືກໃຈສາຍເທຣດເດີ ຫຼືວ່າສາຍຄຣິບໂຕເຄີເຣນຊີແນ່ນອນ ແລະ ແຂກຮັບເຊີນຂອງເຮົາໃນ EP ນີ້ກໍຄື ອຸດົມ. ສະບາຍດີເນາະ. ໂດຍ ດຽວໃຫ້ແຂກຮັບເຊີນເຮົາແນະນຳໂຕກ່ອນເນາະ. ໂດຍ ສະບາຍດີເນາະ ຊື່ອຸດົມ ແລ້ວກະເປັນເຈົ້າຂອງເພຈອຸດົມຊັບເນາະ. ປັດຈຸບັນນີ້ກະເຮັດວຽກຢູ່ບ່ອນໜຶ່ງ ແລ້ວກະຫຼັກໆແລ້ວກະເຮັດວຽກໄປນຳ ແລ້ວກະເທຣດໄປນຳ. ຄືອັນອຸດົມເນາະ ເຮັດວຽກອັນປະຈຳໄປນຳ ແລ້ວບັດນີ້ເທຣດໄປນຳ. ໂອ້ ແນ່ນອນວ່າເຮົາຕ້ອງມີການແມເນຈເວລາ. ຄັນຊັ້ນເອັມຖາມຄຳຖາມແລກກ່ອນເລີຍ ເຮົາຈັດການເວລາແນວໃດໃນສ່ວນນີ້? ກະຊ່ວງເລີ່ມຕົ້ນມັນຄ່ອນຂ້າງຍາກເນາະ ເພາະວ່ານັ້ນແຫຼະ ການທີ່ເຮົາເຂົ້າມາຮຽນໃໝ່ໆ ເຮົາກະຕ້ອງຢາກທຸ່ມເວລາກັບມັນຫຼາຍໆ ມັນກະເປັນອີ່ຫຍັງທີ່ຄ່ອນຂ້າງລຳບາກ. ແຕ່ວ່າວຽກຫຼັກໆກະຄືຕອນຊົ່ວໂມງທີ່ເຮັດວຽກເນາະ 8 ຊົ່ວໂມງທີ່ເຮົາເຮັດວຽກ ເຮົາກະຕ້ອງໄດ້ຕັ້ງໃຈເຮັດວຽກ ແລ້ວກະເຮົາກໍຕ້ອງໄດ້ແບ່ງເວລາ ກໍຄືເວລານອນນີ້ນອນປະມານ 5 ຊົ່ວໂມງ ສ່ວນເວລາທີ່ເຫຼືອກໍຕ້ອງເບິ່ງກຣາຟຢ່າງດຽວ. ໂອ້ ນອນ 5 ຊົ່ວໂມງ. ແມ່ນ ພໍຫວາ ພໍເລີຍເນາະ. ຕ້ອງໄດ້ພໍ. ບໍ່ພໍກໍຕ້ອງພໍ. ແມ່ນ. ໂອ້ ສ່ວນທີ່ເຫຼືອກະບໍ່ຄ່ອຍໄດ້ເຮັດຫຍັງເນາະ ໃນຊ່ວງທີ່ເລີ່ມຕົ້ນກໍຄືງົມຮຽນຢ່າງດຽວ. ໂອ້ ງົມຮຽນເບິ່ງກຣາຟ ກໍອາດຈະເປັນມື້ໜຶ່ງປະມານ 7-8 ຊົ່ວໂມງຕໍ່ມື້. ສະແດງວ່າອັນເວລາຫຼັງເລີກວຽກເນາະ ເຮົາຕ້ອງໄດ້ໄປອັນໂຟກັສທີ່ການເທຣດ ໃນການຮຽນຮູ້ ແລ້ວກໍຝຶກສະກິວຕື່ມນຳແມ່ນບໍ່? ແມ່ນ. ມັນຈະມີຢູ່ຊ່ວງໜຶ່ງທີ່ເວລາເຮັດວຽກມັນຈະມີພັກທ່ຽງແມ່ນບໍ່? ແມ່ນ. ເວລາມື້ພັກທ່ຽງອອກໄປກິນເຂົ້ານອກ ບາງທີເຮົາກະເອົາເຂົ້າໄປກິນຫ້ອງການ ເພື່ອເຮົາຈະຮີບກິນເຂົ້າໃຫ້ມັນແລ້ວໄວໆ ເພື່ອທີ່ຈະມີເວລາມານັ່ງເບິ່ງ. ໂອ້ ເອົາຊ່ວງເວລານັ້ນນຳ. ໂອ້ ມັນຕ້ອງໄດ້ມີການອັນຈັດການເວລາເນາະ ເພື່ອດຶງຍາດເວລາສ່ວນນັ້ນຂອງເຮົາຫັ້ນນະ. ແມ່ນ. ແລ້ວບັດນີ້ເອັມຢາກຮູ້ວ່າອັນເຮົາເລີ່ມເຂົ້າສູ່ອັນການເທຣດຫັ້ນນະ ໄດ້ແນວໃດ? ຈຸດເລີ່ມຕົ້ນທຳອິດເລີຍທີ່ເຮົາກ້າວເຂົ້າສູ່ວົງການນີ້. ປົກກະຕິເຮົາຫັ້ນເປັນຄົນທີ່ແບບມັກໃນເລື່ອງຂອງການລອງແນວໃໝ່ໆຢູ່ແລ້ວເນາະ ເພາະວ່າທີ່ຜ່ານມາເຮົາກະເຮັດຫຼາຍອາຊີບເລີຍແຫຼະ. ໂອ້ ທັງເປັນຄູສອນ ທັງເປັນໄກນຳທ່ຽວ. ໂອ້ ເຄີຍເປັນໄກນຳທ່ຽວນຳ. ເປັນໄກນຳທ່ຽວນຳ ແລ້ວກໍທັງເປັນພະນັກງານຂາຍ ແລ້ວກໍເຮັດວຽກຢູ່ໂຮງແຮມ ເຮົາເຮັດມາໝົດ ຫຼາຍໆວຽກເນາະ. ແລ້ວກະເຮົາມື້ໜຶ່ງເນາະ ໝູ່ມາບອກວ່າ ເອີ ດົມ ຈື່ໄດ້ວ່າຕອນນັ້ນ 2020 ດົມ ລອງເບິ່ງເບາະນີ້ນະ ຊື້ຫຼຽນໄວ້ ແລ້ວກະມື້ອື່ນມື້ຮືໄດ້ເງິນເລີຍ ເພິ່ນວ່າ. ໂອ້ ຕອນນັ້ນເພິ່ນມາແນະນຳເນາະ ກະເຮົາກໍຍັງບໍ່ຮູ້ຫຍັງ ມັນແມ່ນອີ່ຫຍັງ ຊື້ຫຼຽນໄວ້ແລ້ວກະໄດ້ເງິນເລີຍຊີ້ນະ. ກໍເລີຍ ເອີ ໜ້າສົນໃຈດີເວີຍ ບາງທີແນະນຳເຮົາແດ່ ເຮົາກໍຢາກຮຽນຊີ້ນະ. ໝູ່ຜູ້ນັ້ນກະ ເອີ ກະບໍ່ຍາກຫຼາຍ ເພາະວ່າຕອນນັ້ນກະເລີ່ມມີແອັບແພລດຟອມໃນການເຂົ້າເຖິງຄຣິບໂຕເຄີເຣນຊີ ມັນກະງ່າຍຂຶ້ນແຫຼະ. ບໍ່ຄືສະໄໝກ່ອນໆເນາະ ການທີ່ໃຜ ທີ່ຈິງເຮົາຮູ້ຈັກບິດຄອຍມາຕັ້ງແຕ່ປີ 2017 ແຕ່ວ່າມັນຄ່ອນຂ້າງຍາກ ເພາະວ່າແພລດຟອມທີ່ເຮົາຈະເຂົ້າເຖິງມັນບໍ່ມີ. ສະໄໝນັ້ນກະຕ້ອງໄດ້ໃຊ້ພາສປອດຢ່າງດຽວໃນການ KYC. ຕອນນັ້ນເອັມອັນນັ້ນຢູ່ ເພາະວ່າລາວເຮົາມັນຍັງບໍ່ອັນນັ້ນນະ ຍັງບໍ່ມີແພລດຟອມທີ່ມັນຮອງຮັບ. ດົມເອງກໍບໍ່ມີພາສປອດ. ເອົາ ເຮົາເຮັດຈັ່ງໃດບັດນີ້? ກະບໍ່ໄດ້ມີບິດຄອຍ ບໍ່ໄດ້ສົນໃຈອີ່ຫຍັງ ເພາະວ່າຈົນມາຮອດປີ 2020 ພີ້ແຫຼະ ແລ້ວກະເຮົາກະ ເອີ ເຮົາສົນໃຈກັບມັນອີ່ຫຼີ ຈົນແບບລົງທຶນໄປເປີດພາສປອດເລີຍ. ໂອ້ ແບບບໍ່ຮູ້ຈະໄດ້ໄປໃສ ພຽງແຕ່ວ່າໄປເປີດພາສປອດເພື່ອທີ່ຈະມາ KYC ໃຫ້ມັນຜ່ານ. ອໍ ອັນນັ້ນຄືຈຸດເລີ່ມຕົ້ນເຂົ້າມາເລີຍເນາະ. ຊິວ່າຈັ່ງໃດ ໃນຄຳຂອງຄຣິບໂຕມັນຈະເປັນແບບການຄົນເຂົ້າມາໃໝ່ໆ ແລ້ວມັນຈະໂຊກດີ. ເຂົ້າມາປຶບແລ້ວມັນຊິໄດ້ເງິນ. ອ້າວ ເປັນແນວໃດຄືເປັນແນວນັ້ນ? ລອງອະທິບາຍໃຫ້ຟັງ ແດ່. ເພາະວ່າຊ່ວງນັ້ນເນາະ ມັນຖືກຕອນຊ່ວງຕະຫຼາດບູຣັນ ຈື່ໄດ້ວ່າຕອນນັ້ນລາຄາບິດຄອຍຢູ່ທີ່ປະມານ 30,000 ແລ້ວມັນເປັນຊ່ວງທີ່ມັນແລ່ນຂຶ້ນໄປຮອດ 69,000. ໂອ້ ຊ່ວງນັ້ນບິດຄອຍອາດຊິແລ່ນໄດ້ປະມານນັ້ນເນາະ ແຕ່ວ່າຫຼາຍໆຫຼຽນທີ່ເປັນອໍຄອຍເນາະ ຕອນນັ້ນຮູ້ສຶກວ່າໄປຫຼິ້ນສອງຫຼຽນ ກໍຄື ADA ກັບໂດຈຄອຍ. ສຳລັບໃຜທີ່ເບິ່ງອີລອນ ມັສຕະຫຼອດຈະຮູ້ເນາະວ່າໂດຈຄອຍ ອີລອນ ມັສເຂົ້າໄປປັ່ນຕະຫຼອດເນາະ. ຕອນນັ້ນຮູ້ສຶກວ່າແຄ່ມີເງິນ ຊື້ຫຍັງກໍໄດ້ເງິນ ເພາະວ່າມັນເປັນຊ່ວງທີ່ຕະຫຼາດຂຶ້ນຕະຫຼອດ. ແມ່ນ. ຕ້ອງບອກກ່ອນວ່າຕອນນັ້ນເຮົາເທຣດແຕ່ສະປອດ. ໂຕນີ້ເນາະ ເອັມຢາກໃຫ້ມັນລົງເລິກໜ້ອຍໜຶ່ງ ຄືເຮົາເທຣດອັນສະປອດກັບຟິວເຈີນະ ເອັມເຂົ້າໄປເບິ່ງໄດ້ໂຕອັນ YouTube ຊ່ອງ YouTube ຂອງອຸດົມນະ. ແລ້ວເຫັນອັນອຸດົມອັນລົງໂຕອັນຟິວເຈີນຳ ສົນໃຈໂຕຟິວເຈີ ເອັມກໍເລີຍຢາກຮູ້ວ່າ ອ້າວ ແລ້ວມັນຕ່າງກັນຈັ່ງໃດຊີ້ນະ. ເອົາງ່າຍໆ ກໍຄືເອົາສະປອດກ່ອນເນາະ. ເຮົາໄປຊື້ທອງຄຳ ມື້ນີ້ເຮົາໄປຊື້ທອງຄຳລາຄາປະມານ 29 ລ້ານ. ກໍລະນີເຮົາຈະໄດ້ກຳໄລເນາະ ລາຄາທອງຄຳ ສົມມຸດເຮົາໄປຊື້ 1 ບາດ ລາຄາທອງຄຳຕ້ອງຂຶ້ນໄປເກີນກວ່າ 19 ລ້ານ. ສົມມຸດວ່າຮອດ 30 ລ້ານເນາະ ໂອເຄ ຂ້ອຍຢາກຂາຍເພື່ອເຮັດກຳໄລ ເຮົາໄປຂາຍກໍອາດຈະໄດ້ກຳໄລ 1 ລ້ານ. ແຕ່ກໍລະນີຖ້າເຮົາໄປຊື້ຄຳມື້ນີ້ເນາະ ແລ້ວເດືອນໜ້າລາຄາຄຳເຫຼືອ 25 ລ້ານ ກໍສະແດງວ່າເຮົາຂາດທຶນຢູ່ ແມ່ນ ເຮົາຕິດດອຍ. ແມ່ນ ແຕ່ການຕິດດອຍຂອງເຮົາກໍຄື ມັນຈະມີຄຳໜຶ່ງກໍຄືບໍ່ຂາຍບໍ່ຂາດທຶນ. ເຮົາໃຊ້ໄດ້ສະເພາະໃນສະປອດ. ຍ້ອນຫຍັງ? ເພາະວ່າຄຳວ່າບໍ່ຂາຍບໍ່ຂາດທຶນເນາະ ກໍຄືມັນເປັນເງິນເຢັນຂອງເຮົາ ແລ້ວກະເຮົາມີຄຳ 1 ບາດ ຄຳ 1 ບາດ ບໍ່ວ່າເວລາມັນຈະສ່ຳໃດ ມັນກະເທົ່າກັບ 1 ບາດຢູ່ເດ. ກໍສະແດງວ່າມື້ໃດມື້ໜຶ່ງ ຖ້າລາຄາຄຳມັນຂຶ້ນໄປຮອດ 30 ລ້ານ ເຮົາເອົາໄປຂາຍຕອນນັ້ນ ເຮົາກໍຍັງໄດ້ກຳໄລ. ອັນນີ້ເຮົາເບິ່ງໃນໄລຍະຍາວ ເຊິ່ງໃນໄລຍະຍາວທອງຄຳມີໂອກາດທີ່ຈະຂຶ້ນຕະຫຼອດ. ອັນນີ້ເຮົາເອີ້ນວ່າເທຣດສະປອດ ທີ່ເຮົາຈະໄດ້ກຳໄລກໍຕໍ່ເມື່ອລາຄາມັນຂຶ້ນ. ຖ້າລາຄາມັນລົງ ເຮົາກໍຊິຂາດທຶນ ແລະທີ່ສຳຄັນຂອງສະປອດກໍຄືເຮົາຈະບໍ່ມີພອດແຕກ ເພາະວ່າເຮົາມີສິນຊັບນັ້ນຢູ່ໃນມື. ມາບັດນີ້ເນາະ ທາງຝັ່ງຂອງຟິວເຈີ ຄຳວ່າຟິວເຈີມັນມີເລເວີເຣດໃຫ້ເຮົາໃຊ້ ເຊິ່ງເລເວີເຣດມັນມີທັງຂໍ້ດີ ແລະຂໍ້ເສຍ. ຄົນທີ່ໃຊ້ໃຫ້ມັນເກີດປະໂຫຍດ ມັນກະຊິສ້າງກຳໄລໃຫ້ເຮົາຫຼາຍ. ສ່ວນຫຼາຍຄົນເອົາໄປໃຊ້ໃນທາງທີ່ມັນຜິດ ແລ້ວມັນກະເຮັດໃຫ້ເຮົາເກີດຄວາມເສຍຫາຍໜັກຂຶ້ນ. ຍົກຕົວຢ່າງໄດ້ບໍ່? ຍົກຕົວຢ່າງວ່າ ຖ້າເຮົາມີເງິນແຕ່ 100 ຫຼຽນເນາະ ເຮົາຢາກເປີດສັນຍາ ເພາະວ່າການເທຣດຟິວເຈີມັນເປັນການໄປຊື້ສັນຍາ ສັນຍາຊື້ຂາຍລ່ວງໜ້າແມ່ນບໍ່? ແມ່ນ. ເຮົາບໍ່ໄດ້ມີສິນຊັບນັ້ນໆ ເຮົາພຽງແຕ່ ສົມມຸດເຮົາກັບເອັມຊີ້ເນາະ ຢາກຊື້ຂາຍ ແຕ່ເຮົາບໍ່ຮູ້ວ່າອີກ 1 ອາທິດທາງໜ້າຊິເປັນຈັ່ງໃດ ເຮົາເອົາເງິນມາວາງເຄິ່ງກາງ. ຄັນເບິ່ງດີໆ ຄືກັບການພະນັນເລີຍ. ໂອ້ ເອົາເງິນມາວາງເຄິ່ງກາງ. ເອັມບອກວ່າ ຄືຖ້າເປັນທອງຄຳເນາະ ເອັມບອກວ່າ ອີກເດືອນໜ້າລາຄາທອງຄຳຊິລົງໄປຮອດ 25 ລ້ານ. ແຕ່ດົມບອກວ່າອີກເດືອນໜ້າລາຄາມັນຊິຂຶ້ນໄປຮອດ 30 ລ້ານ. ຄວາມຄິດເລີ່ມຕ່າງກັນ. ແລ້ວເຮົາກໍເອົາສັນຍານີ້ແຫຼະມາວາງຄ້ຳປະກັນນຳກັນວ່າ ໂອເຄ ລໍຖ້າເບິ່ງເດືອນໜ້າຜົນລັບມັນຊິອອກມາເປັນຈັ່ງໃດ. ຖ້າລາຄາຄຳຂຶ້ນມາຮອດ 30 ລ້ານ ກໍສະແດງວ່າດົມໄດ້ເງິນນັ້ນໄປ. ແລ້ວໃນຕະຫຼາດຂອງຟິວເຈີເນາະ ມັນມີການໃຊ້ເລເວີເຣດທີ່ຈຳກັດ ກໍຄືໃນຄຣິບໂຕເຄີເຣນຊີມັນຈະຮອດເຕັມແມັກກໍຄື 125x. ກໍຄື 100 ເທົ່າ ຖ້າເຮົາໃສ່ຄູນ 100 ເນາະ ກໍເທົ່າກັບ 100 ເທົ່າຂອງເງິນຂອງເຮົາ. ສົມມຸດເຮົາມີເງິນ 100 ເນາະ ຄູນ 100 ກໍຄືເຮົາໄດ້ 100 ເທົ່າຂອງເງິນ 100 ເອົາໄປຊື້ສັນຍາໄດ້. ຄັນຊັ້ນສະແດງວ່າອັນການເທຣດແບບຟິວເຈີເນາະ ມັນຈະມີຄວາມສ່ຽງກວ່າແມ່ນບໍ່? ຄວາມສ່ຽງກໍຄືຄ່ອນຂ້າງສູງເລີຍ. ກໍຖ້າເຮົາໃສ່ 100 ເນາະ ກໍລະນີລາຄາມັນຂະຫຍັບໄປຜິດທາງ 1% ກໍຄື 100% ເລີຍ ຂອງເງິນມັນກໍຫາຍໝົດ. ສ່ຽງຈົນ ເງິນເຮົາກໍແຕກ. ແມ່ນ. ແລ້ວຂໍ້ເສຍຂອງຟິວເຈີກໍຄື ໜຶ່ງ ເຮົາບໍ່ມີສິນຊັບໃນມືຢູ່ແລ້ວເນາະ ມັນພຽງເປັນສັນຍາໂຕໜຶ່ງ ເຮົາມີໂອກາດທີ່ຈະສູນ ເງິນຕົ້ນຂອງເຮົາມັນຈະຫາຍໄປໝົດ. ບັດນີ້ຖ້າໃຫ້ເລືອກລະຫວ່າງທອງຄຳເນາະ ສົມມຸດວ່າເອັມເປັນມືໃໝ່ຊີ້ນະ ກັບການເທຣດແບບຟິວເຈີນະ ອັນອອມຄຳດີກວ່າບໍ່ ແມ່ນບໍ່? ຫຼືຈັ່ງໃດ? ກະຖ້າມັນ ຕະຫຼາດມັນຈະຕ່າງກັນເນາະ ກໍຄືຕະຫຼາດທອງຄຳມັນເປັນຕະຫຼາດຄອມມູນິຕີເນາະ ແຕ່ຖ້າເປັນທາງຕະຫຼາດຂອງຄຣິບໂຕເຄີເຣນຊີເນາະ ມັນກໍຊິເປັນອີກແບບໜຶ່ງ. ສ່ວນຕົວດົມເດີ ດົມອອມທັງສອງເລີຍ ບໍ່ເລືອກ. ແຕ່ລະເດືອນຈະອອມຄຳນຳ ແລ້ວກໍອອມບິດຄອຍນຳ ແຕ່ສິ່ງທີ່ດົມອອມກໍຄືມີແຕ່ສອງຢ່າງ ກໍຄືບິດຄອຍກັບທອງຄຳ. ຄຳວ່າຄຣິບໂຕເຄີເຣນຊີມັນເປັນຊື່ລວມທີ່ລວມຫຼາຍໆຫຼຽນເຂົ້າມານຳກັນ. ມັນບໍ່ສະເພາະແຕ່ບິດຄອຍເນາະ ບິດຄອຍມັນເປັນຫຼຽນໜຶ່ງທີ່ຢູ່ໃນຊື່ຂອງຄຣິບໂຕເຄີເຣນຊີ. ແຕ່ວ່າຫຼາຍໆຫຼຽນມັນສາມາດຜະລິດຂຶ້ນມາໄດ້. ທີ່ຈິງບິດຄອຍມັນເປັນອີກຫຼຽນໜຶ່ງທີ່ພິເສດ ແລ້ວກະຄັນເຮົາຊິໄປເບິ່ງປະຫວັດການເງິນອີ່ຫຍັງຕ່າງໆ ມັນຍາວ ຍາວເຕີບ. ແມ່ນໆໆ ແມ່ນ ເພາະວ່າມັນມີຈຳກັດພຽງແຕ່ 21 ລ້ານເດ້. ເຮົາກໍຄືດີມານມັນມີແຕ່ສ່ຳນັ້ນເນາະ ເຮົາບໍ່ສາມາດຜະລິດເພີ່ມໄດ້. ຖ້າເຮົາເບິ່ງອີກມຸມໜຶ່ງກໍຄືທອງຄຳມັນບໍ່ໄດ້ຂຶ້ນເລີຍໃດ໋. ທອງຄຳ ຖ້າເຮົາພຽງແຕ່ເອົາທອງຄຳໄປທຽບກັບກຣາຟຂອງເງິນເນາະ ເຮົາຈຶ່ງເຫັນວ່າທອງຄຳລາຄາມັນຂຶ້ນ. ແຕ່ທີ່ຈິງແລ້ວກໍຄືເງິນມັນດ້ອຍຄ່າລົງ ເພາະວ່າມັນເຟີ້ລົງທຸກໆປີ. ທອງຄຳມັນອາດຈະແລ່ນເປັນກຣາຟແບບນີ້ ພຽງແຕ່ວ່າເງິນມັນແລ່ນມາລົງ. ແຕ່ຖ້າເຂົາເຈົ້າມາສົມທຽບເນາະ ເງິນມັນແລ່ນເປັນກຣາຟຊື່ ພຽງແຕ່ກຣາຟທອງຄຳມັນແລ່ນຂຶ້ນ. ນັ້ນຄືເຫດຜົນທີ່ເອັມເຫັນໃນຄົນລາວສ່ວນຫຼາຍກໍເລີ່ມຫັນມາອອມທອງຄຳ ຫຼືວ່າລົງທຶນໃນທອງຄຳຫຼາຍຂຶ້ນ. ແມ່ນ ຄືທຸກມື້ນີ້ມັນກະ ເຮົາບໍ່ຈຳເປັນຕ້ອງມີເງິນກ້ອນໃຫຍ່ໆ ແມ່ນບໍ່? ມັນກະມີແອັບມີຫຍັງໃຫ້ເຮົາສາມາດອອມໄດ້ ກະເປັນອີກທາງເລືອກໜຶ່ງທີ່ເຮົາຈະທະຍອຍອອມ ໂດຍທີ່ບໍ່ຈຳເປັນຕ້ອງເອົາເກັບເງິນກ້ອນມາເພື່ອທີ່ຈະໄປຊື້ບາດດຽວ. ໂອເຄ ເອັມເຂົ້າໃຈແລ້ວຊັ້ນນະ. ແລ້ວສະແດງວ່າເຮົາຕ້ອງມີການກະຈາຍການລົງທຶນນຳແມ່ນບໍ່? ກະຖາມວ່າຕ້ອງມີການກະຈາຍການລົງທຶນນຳບໍ່? ກະໂຕນີ້ກະແລ້ວແຕ່ມຸມມອງ ແຕ່ສຳລັບດົມກະແມ່ນ ກະຕ້ອງມີໃນສ່ວນໜຶ່ງ ແຕ່ວ່າອີກສ່ວນໜຶ່ງກະຄືດົມໂຟກັສແຕ່ເລື່ອງຂອງ cryptocurrency ເພາະວ່າຫຼາຍໆຄົນກະບອກວ່າ ໂອເຄ ເຮົາຕ້ອງເອົາໄຂ່ນີ້ໄປໄວ້ໃນຫຼາຍໆຕະກ້າ ເພື່ອທີ່ມື້ໃດມື້ໜຶ່ງໄຂ່ໜ່ວຍໜຶ່ງມັນແຕກເນາະ ເຮົາກໍຍັງມີຕະກ້າອື່ນໆ. ແຕ່ໃນມຸມຂອງດົມ ດົມຊິເບິ່ງອີກມຸມໜຶ່ງກໍຄື ດົມຊິເອົາໄຂ່ທັງໝົດນີ້ໄປໄວ້ໃນຕະກ້າດຽວ. ຍ້ອນຫຍັງບັດນີ້? ແລ້ວດົມຈະໃສ່ໂຟກັສທີ່ມີທັງໝົດ ໂຟກັສແຕ່ຕະກ້າດຽວ. ເຮັດຈັ່ງໃດກໍໄດ້ບໍ່ໃຫ້ກະຕ່ານີ້ມັນແຕກ ຫຼືວ່າຖ້າມັນແຕກເຮົາຮີບ ສົມມຸດວ່າໄຂ່ໜ່ວຍໜຶ່ງມັນແຕກ ເຮົາຮີບຍົກຂຶ້ນໄຂ່ທີ່ເຫຼືອ ເພື່ອທີ່ບໍ່ໃຫ້ມັນແຕກມາລາມໆກັນ. ກໍຄືເຮົາໂຟກັສແຕ່ກະຕ່າດຽວ. ການທີ່ເຮົາ ຫຼາຍໆຢ່າງ ບາງທີຄົນເຮົາມັນໂຟກັສມັນບໍ່ໄດ້ຫຼາຍຂະໜາດນັ້ນ ແລ້ວເຮົາກໍຊິຫຼຸດໂຟກັສ. ອັນນີ້ຖືວ່າເປັນອັນກົນລະຍຸດ ຫຼືວ່າເປັນວິທີຄິດອັນໜຶ່ງເລີຍໄດ໋ ທີ່ມັນອັນແມັດໄດ້ກັບຫຼາຍໆຢ່າງເລີຍ ບໍ່ສະເພາະແຕ່ກັບການລົງທຶນ. ແມ່ນ. ສົມມຸດວ່າ ເອົ້າ ເອັມແຕ້ມຮູບຊີ້ເນາະ ສົມມຸດວ່າຄັນຕ້ອງແຕ້ມຮູບນີ້ເຄິ່ງໜຶ່ງ ມາແຕ້ມຮູບນີ້ອີກເຄິ່ງໜຶ່ງ ແມ່ນ ເອົ້າ ແລ້ວນັ້ນແຫຼະ ສຸດທ້າຍແລ້ວເຮົາກໍຕ້ອງໄດ້ໂຟກັສຮູບໜຶ່ງໃຫ້ມັນແລ້ວ ແລ້ວສົມບູນຮູບໜຶ່ງປຶບ ໂອເຄ ຮູບນີ້ມັນແລ້ວແລ້ວ ເຮົາຈຶ່ງໄປໂຟກັສແນວໃໝ່. ສະແດງວ່າເຮົາຕ້ອງອັນໂຟກັສທີລະຢ່າງ ທີລະຢ່າງໄປແບບນັ້ນໜ້າຈະດີກວ່າ. ແມ່ນ ແຕ່ວ່າການທີ່ຄັນເຮົາເຮັດວຽກ ຫຼືວ່າເຮົາເຮັດອັນໃດອັນໜຶ່ງເນາະ ເຮົາມີອິນຄຳເຂົ້າມາເນາະ ເຮົາກະພຽງແຕ່ເອົາອິນຄຳທີ່ແຕ່ລະເດືອນຫັ້ນໄປແບ່ງ DCA ບໍ. ການທີ່ຈະ DCA ເຮົາຕ້ອງໝັ້ນໃຈວ່າສິນຊັບທີ່ເຮົາ DCA ອະນາຄົດມັນ ລາຄາມັນຕ້ອງຂຶ້ນ. ແມ່ນໆໆ. ແລ້ວຫຼາຍໆຄົນ ຖ້າເປັນສະໄໝພໍ່ສະໄໝແມ່ເຮົາເນາະ ກໍຈະມີແຕ່ທອງຄຳກັບທີ່ດິນນີ້ແຫຼະ. ເຂົາເຈົ້າກໍຊື້ທີ່ດິນຊື້ອີ່ຫຍັງໄວ້ ແຕ່ວ່າປັດຈຸບັນນີ້ ການທີ່ເຮົາຈະເອົາເງິນກ້ອນໄປຊື້ເລີຍຊີ້ ຄືທີ່ດິນຊີ້ເຮົາຜ່ອນ ສ່ວນຫຼາຍກໍຫຼາຍຄົນກໍຜ່ອນເນາະ. ແຕ່ວ່າມາເບິ່ງອີກມຸມໜຶ່ງກໍຄື ຖ້າມັນບໍ່ຖືກໂລເຄຊັນ ມັນກະຍັງຍາກຢູ່ ສຳລັບທີ່ດິນ. ແມ່ນໆໆ. ແມ່ນ. ຂາຍອອກກໍຍາກຢູ່ໃດ໋. ຂາຍອອກກໍຍາກ. ເຮົາຕ້ອງມາເບິ່ງເລື່ອງຂອງການໝູນວຽນເງິນຂອງເງິນພວກເວລາເຮົາຕ້ອງການເງິນຊີ້. ສົມມຸດວ່າ ໂອເຄ ແມ່ນຢູ່ ເຮົາມີເງິນກ້ອນໜຶ່ງເນາະ ມື້ໃດມື້ໜຶ່ງເຮົາໄປຊື້ດິນຕອນໜຶ່ງໄວ້ ແຕ່ວ່າດິນຕອນນັ້ນເຮົາບໍ່ໄດ້ເຮັດຫຍັງເນາະ. ແລ້ວຖ້າຊີວິດມັນບໍ່ແນ່ນອນເດ້ ຖ້າມື້ໃດມື້ໜຶ່ງຊີວິດເຮົາຕ້ອງການເງິນ ຫຼືວ່າເງິນທຶນທີ່ຕ້ອງໃຊ້ດ່ວນຊີ້ ເຮົາຊິໄປຂາຍດິນຕອນນັ້ນອອກໄປ ຮູ້ວ່າມັນບໍ່ງ່າຍແຫຼະ. ແມ່ນ ໜຶ່ງ ເລື່ອງສັນຍາເລື່ອງຫຍັງມັນບໍ່ງ່າຍແຫຼະ. ສອງ ກໍຄື ຄັນເຮົາຢາກໃຫ້ມັນງ່າຍ ເຮົາຕ້ອງຂາຍຂາດທຶນ. ແລ້ວເຮົາກໍຍັງບໍ່ໝັ້ນໃຈວ່າຂາຍຂາດທຶນແລ້ວມັນຊິງ່າຍບໍ່ ເພາະວ່າມັນຍັງມີເລື່ອງຂອງເອກະສານ ເລື່ອງຂອງຫຍັງ. ມັນຕ່າງຄືກັບພວກຕະຫຼາດຮຸ້ນ ຫຼືວ່າຕະຫຼາດຫຍັງທີ່ ໂອເຄ ຂ້ອຍຢາກໄດ້ເງິນມື້ນີ້ ຂ້ອຍຂາຍອອກແລ້ວກໍຊິເອົາ ກໍຄືຂາຍຕອນເຊົ້າໄດ້ຕອນແລງເລີຍຊີ້. ອັນນີ້ກໍຈະເປັນອີກມຸມໜຶ່ງຊີ້. ແຕ່ເຮົາຕ້ອງແນ່ໃຈວ່າ ໂອເຄ ການທີ່ເຮົາເອົາເງິນເຮົາມາໄວ້ໃນຕະຫຼາດນີ້ແລ້ວ ເງິນເຮົາຊິບໍ່ຫາຍ. Make sure ໄດ້ຈັ່ງໃດ ຫຼືວ່າເຮົາມີວິທີການ ຫຼືວ່າເທັກນິກແນວໃດ ບັດນີ້ເຮົາຈະເຮັດໃຫ້ເຮົາໝັ້ນໃຈວ່າເຮົາຈະລົງທຶນໃນສິນຊັບໂຕນີ້ຫັ້ນນະ? ກໍຄືບາງຄັ້ງການທີ່ເຮົາຍິ່ງພະຍາຍາມ ມັນແຮງເຮັດໃຫ້ເຮົາຂາດທຶນໜັກໄປອີກ. ແລ້ວບັດນີ້ເຮັດຈັ່ງໃດດົມຈຶ່ງຟື້ນຟູຂຶ້ນມາໄດ້ນະ ຈາກສະພາບຈິດໃຈ? ສົມມຸດວ່າ ແນ່ນອນວ່າເຄີຍມີອັນຊ່ວງທີ່ເຮົາພອດແຕກແມ່ນບໍ່? ເຄີຍແມ່ນບໍ່? ເຮົາເຄີຍມີຊ່ວງຊີວິດທີ່ຍາກລຳບາກທີ່ສຸດ ກໍຄືພໍ່ແມ່ບໍ່ເຂົ້າໃຈເຮົາເລີຍ. ພໍ່ແມ່ບອກກັບເຮົາວ່າ ເປັນຫຍັງຄືໄປຕິດການພະນັນແບບນີ້?